າຍດີທ່ານຜູ້ຊົມ, ມື້ນີ້ເຮົາກະມາທີ່ກອງຖ່າຍລາຍການສິນທຳນຳຊີວິດ. ຕອນນີ້ແມ່ນກຳລັງເລີ່ມຈະເຂົ້າສູ່ພິທີຖ່າຍທຳແລ້ວ. ດຽວເຮົາມາເບິ່ງພາບເບື້ອງຫຼັງນຳກັນເນາະ ເປັນຈັ່ງໃດ. ທຳມະຄືໜ້າທີ່ທີ່ຈະຕ້ອງປະຕິບັດຕາມກົດຂອງທຳມະຊາດ ແລະ ຄວາມໝາຍທີສີ່ຄື ທຳມະຄືຜົນຈາກການປະຕິບັດຕາມກົດຂອງທຳມະຊາດ. ອັນນີ້ຄືສີ່ຄວາມໝາຍນີ້ແຫຼະ. ແລ້ວຄວາມໝາຍໂຕທີສາມເປັນໂຕສຳຄັນ ກໍຄືໂຕ